ພີ່ນ້ອງເອີຍເນາະ. ເປີດພາບມາກໍເຕັມໄມ້ເຕັມມື. ຄຳຫຼ້າ ປ້າ ນີ້ແຫຼະພີ່ນ້ອງເອີຍ ສະເຫຼີຍແລ້ວເດີພີ່ນ້ອງເດີເນາະ ທີ່ວ່າບ່າວແສນແຈ້ງກ່ອນຊິອອກມາບ້ານ ວ່າມີເຊີໄພຄຳຫຼ້າ ນີ້ແຫຼະຄຳຫຼ້າ. ໂດຍ. ເຊີໄພຄືກັນໄດ໋ນີ້ກະເນາະ. ໂດຍ. ມີເຊີໄພຄຳຫຼ້າກໍຄືນີ້ແຫຼະພີ່ນ້ອງເອີຍເນາະ. ພໍດີທາງຜູ້ໃຫຍ່ເພິ່ນຝາກເງິນມາ 1000 ບາດເນາະ ໃຫ້ມາຊື້ແນວຢູ່ແນວກິນ ຫຼືວ່າຊີ້ນເນາະ ຊື້ຊີ້ນມາລາບສູ່ກັນກິນ ຫຼາຍໆຄູ່ຫຼາຍຄົນນີ້ແຫຼະພີ່ນ້ອງເອີຍ ທີ່ເພິ່ນມາຫາຄຳຫຼ້າເນາະ. ສູ່ກັນກິນມື້ນີ້ ເບິ່ງກ່ອນວ່າຈະມີໃຜນຳແດ່ມື້ນີ້ເນາະ. ກໍຖືວ່າເຮົາກໍຊິພາກັນໄປເຮັດເນາະ ໄປກ້ອຍ ໄປລາບນີ້ແຫຼະ. ຕອນນີ້ກໍຈັກໂມງແລ້ວຄຳຫຼ້າ? ຈິດ ຈັກໂມງ? ບ່າວຈິດ ບ່າວຈິດເປັນຕາກ້ອງໃຫ້ພີ່ນ້ອງເອີຍເນາະ. 2 ໂມງ. ແຕ່ເກົ່າກັບບ່າວສາລີເນາະ ບ່າວສາລີເພິ່ນກໍໄປຮອດອັນໝ່ອງທຳງານທຳການແລ້ວພີ່ນ້ອງເອີຍ ເພິ່ນກໍໄດ້ເນາະ. ບ່າວຈິດໄປໄທ ກໍຄືໄປອາເມລິກາ. ບ່າວສາລີ ບ່າວສາລີ ໄປໄທ ໄປຕ່າງປະເທດ. ເອົາ ຕ່າງປະເທດຄືກັນເດ້ ໄປທາງໄທກັນເນາະ. ໂດຍ. ເພິ່ນກໍໄດ້ເຮັດການເຮັດງານນັ້ນແຫຼະພີ່ນ້ອງເອີຍເນາະ. ກໍມີແຕ່ວ່າຝາກຕິດຕາມເພິ່ນນຳແດ່ພີ່ນ້ອງເອີຍ ເພາະວ່າເພິ່ນກໍຢູ່ຝັ່ງໄທ ເພິ່ນກໍຖ່າຍຄລິບລົງນຳຢູ່ ກໍບອກເພິ່ນຢູ່ເນາະ ທາງນັ້ນກໍໄດ້. ໄປຊະເນາະ ມີເຮົາຊິເຂົ້າໄປພຸ້ນແຫຼະ ໄປ. ມື້ນີ້ໃຜຊິເປັນອັນເຊຟມື້ນີ້? ເຊຟມື້ນີ້ ບ່າວບອດແຫຼະ. ບ່າວບອດບໍ່? ໂດຍ. ລາວເຄີຍເຮັດຜ່ານມາ ບ່າວບອດເພິ່ນ. ແຊບບໍ່ ບ່າວບອດເຮັດນີ້? ບ່າວບອດແມ່ນ. ໂດຍ ໂດຍ. ໄປບອກລາວຢູ່ຊະ ໄປບອກລາວວ່າ ເຮີ້ຍ ມາທັກທາຍ ອັນຫຍັງ ສະບາຍດີທາງນີ້ກ່ອນ ທີມງານກ່ອນ. ໃສ ພາກັນໄປທາງໃດເບິດແຫຼະ? ອໍ ພາກັນເຮັດຫຍັງ ຢູ່ຄົນລະແຈບໍ່ ຢູ່ຄົນລະແຈໃນມຸມບໍ່ນະ? ຫາສັນຍານ ຫາສັນຍານນະ ແມ່ນໄດ໋. ຫາສັນຍານບໍ່? ເຮັດຫຍັງນະ? ມື້ນີ້ມີແນວໃໝ່ເຮັດໄດ້ມື້ນີ້. ອໍ ສະບາຍດີເດີ ສະບາຍດີ ສະບາຍດີ. ດີໃຈແທ້ນີ້. ນີ້ ເປັນພໍ່ຄົວໄດ໋. ເປັນຫຍັງນີ້? ເຕັມໄມ້ເຕັມມື. ຊື້ໝູບໍ່? ມາ ຊີ້ນໝູບໍ່? ເອົາ ທີ່ເຮົາເຄີຍເວົ້າກັນວ່າຊິເກັບເງິນ. ໂອ້ ຂ້ອຍຫິວ ຂ້ອຍຫິວ ຂ້ອຍ ເຮັດກິນຢູ່ໃສນີ້? ຢູ່ນີ້ແລ້ວ. ຕຽງນີ້ບໍ່? ຕຽງນີ້ແລ້ວ. ມີບໍ່ຂຽງ? ມີຂຽງ. ເຮັດຢູ່ນີ້ໄດ້ເນາະ ມັນສະບາຍ ເນາະ. ເອີ ນີ້ກໍໄດ້. ຕ້ອງເອົາເຄື່ອງຄົວມາເນາະ. ໄປເອົາ ຕຽງ ໄປໃສກໍໄດ້. ກະໂຕກກັບກະຊາມກັບຂຽງມາເດີ ຂ້ອຍຊິຊອຍເອງ. ເຈົ້າເປັນອັນເຊຟເດີ ໄດ້ບໍ່? ດຽວຂ້ອຍຊອຍໃຫ້ກໍໄດ້. ສະບາຍດີບ່າວໂອ ສະບາຍດີເດີວ່າທຸກຄົນ. ຊື້ມາຈັກໂລນີ້? ຊື້ມາຊີ້ນນະ 2 ໂລ ແລ້ວກະອັນເຄື່ອງໃນກະເຄິ່ງໂລ. ໃຜຊິຊອຍ? ເອົ້າ ບ່າວບອດ ກັບບ່າວບອດເດ້. ກັບໃຜ ກັບໃຜ? ເພິ່ນຊ່ອຍກັນເບິດທຸກຄົນນີ້ແຫຼະ. ຂ້ອຍເປັນຜູ້ຊ່ອຍລາວກໍໄດ້ ເອົາ ຫັນຜັກກໍໄດ້ ເອົາ ຂ້ອຍນະ. ເອົາ ບັດນີ້ ພິກໄດ້ຊື້ມາແລ້ວ ຂ້ອຍເວົ້າແບບອີ່ຫຼີຫຼໍເດ້. ອີ່ຫຼີຫຼໍ ໃຫ້ ສອງຄົນນີ້ເດີ ຊ່ອຍເນາະ ເພິ່ນເຄີຍເຮັດເດ້. ເອີ ກໍໄດ້ຄືກັນ ພໍ່ແພດກັບບ່າວບອດ ແຕ່ວ່າຕ້ອງຫັກອອກໂລໜຶ່ງເດ້. ຫັກອອກໂລໜຶ່ງ. ເອົາ ມີແມ່ນ ເອົາໄວ້ໄປໃຫ້ທາງແມ່ປ້າໄວ້ນຳເດີ ແບ່ງໄວ້ນຳເດີ. ໂອເຄ ແຕ່ເຮົາກໍບໍ່ໄດ້ເຮັດເບິດນະ ເຮົາກໍຊິແບ່ງໃຫ້ທາງແມ່ປ້າເພິ່ນຢູ່. ບ່າວແສງກໍຄິດໄວ້ຢູ່ເນາະວ່າ ໃຫ້ບ່າວບອດຊີມຢູ່ບໍ່ລະ? ວ່າເປັນຄົນເຮັດຊິບໍ່ໃຫ້ຊີມບໍ່ຊະ? ລາວໃຫ້ຊີມກ່ອນໝູ່ແລ້ວເນາະ. ຖືວ່າໃຫ້ແຕ່ລາວຊີມຊື່ບໍ່? ເຄິ່ງໂລ ລາວເປັນຄົນ ຮະ? ເຄິ່ງໂລລະ ເຄິ່ງໂລພຸ້ນໃດ. ໂອ້ຍ ບໍ່ວ່າດອກ ກໍພູດເນາະ. ມີແຕ່ວ່າ ບ່າວຄຳຫຼ້າເຈົ້າໄປຕຽມມັນ ໄຟຕົ້ມເພຍຕົ້ມຫຍັງເດີ. ໂດຍ ຢູ່ນີ້ ອັນນີ້ກໍແບ່ງນຳເດີຄຳຫຼ້າເດີ ແບ່ງມາ ບັດເວລາເຮົາກິນແບ່ງໄວ້ເດີ ແບ່ງມາກິນນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກໍໃຫ້ຊື້ມາສູ່ກັນກິນເນາະ ມື້ນີ້ກໍໄດ້. ແມ່ນ ແລ້ວກໍ ເອົາ ເອົາ ແມ່ນ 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 ແມ່ນ. ເວົ້າຄຳຫຼ້າ ເອົາ ເຈົ້າກ່ອນ ໄປເອົາໂທລະສັບກ່ອນ. ແມ່ນ ຊັ້ນກໍໄປພຸ້ນກໍເລີຍກໍໄດ້ ໄປ ຍ່າງນຳກັນໄປ ຫຼືວ່າຊິມາພີ້ບໍ່? ເອົາມາພີ້ແລ້ວ ເອີ ໂທລະສັບກ່ອນ. ເຮົາເຮັດຢູ່ນີ້ເນາະ ມັນມີໂຮມເດ້. ປ້າໄວ້ນີ້ກໍໄດ້ຊະ ໄປ. ເອົາ ເອົາໄວ້ຕຽງກ່ອນ ຂ້ອຍຊິເອົາໂທລະສັບຂ້ອຍກ່ອນເດີ. ໂດຍ ໂດຍ ໂດຍ. ປ້າຢູ່ນີ້ ນີ້ແຫຼະ ເວົ້າ ບ່າວບອດ ໂອ້ຍ ເວົ້າຍາກແທ້. ບໍ່ໄດ້ ບໍ່ໄດ້. ເອົາທີ່ຂ້ອຍແຈ້ງວ່າມີເຊີໄພຄຳຫຼ້າເດ້ມື້ນີ້. ອັນນີ້ບໍ່? ໂອ້ ເອົາ ຖາມໄດ້ບໍ່ນີ້? ຮະ? ຖາມໄດ້ບໍ່? ຖາມໄດ້. ເປັນເງິນເຈົ້າເອງບໍ່ນີ້? ບໍ່ແລ້ວ ເງິນຜູ້ໃຫຍ່. ໂອ້ ຜູ້ໃຫຍ່ເພິ່ນບອກໃຫ້ຊື້ມາສູ່ກັນກິນ. ລັກຜູ້ໃຫຍ່. ແມ່ນ. ໂອ້ຍ ຂອບບຸນຂອບຄຸນ ຂອບ ໂດຍ ໂດຍ ເນາະ ນຶກວ່າຊື້ມາແລ້ວເກັບ. ກິນເຂົ້າແລ້ວບໍ່? ເຈົ້າໄປກິນເຂົ້າແລ້ວບໍ່ມື້ນີ້? ກິນໄຂ່ດາວໜ່ວຍດຽວຍັງບໍ່ອີ່ມດອກ. ເອີ ໂອ້ຍ ຂ້ອຍກໍລືມເວົ້າຫຍອກເນາະ. ໂອ້ຍ ເສຍທີ ແຕ່ວ່າບໍ່ກິນເຂົ້າກ່ອນມື້ນີ້ ລືມ. ກິນເຂົ້າກັບໄຂ່ດາວໜ່ວຍດຽວ ຂ້ອຍຖ່າຍລົງນັ້ນເດ້ ຂ້ອຍຢ້ານຫິວເນາະ. ຢ້ານຫິວບໍ່? ຮອງທ້ອງໄວ້ກ່ອນບໍ່? ຮອງທ້ອງ ເປັນຜູ້ໃຫຍ່ທາງຕ່າງປະເທດບໍ່ ຫຼື ຢູ່ທາງຝັ່ງໄທ? ໂອ້ ສາທຸ ໂດຍ ໂດຍ ໄປຊະເນາະ ພີ່ນ້ອງເອີຍ. ໂອເຄ ໂອເຄ ມາກັບກ່ອນເດີ ມາ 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 ໄປ. ເຈົ້າ ເຕັມໄມ້ເຕັມມືຄຳຫຼ້າເນາະ. ນີ້ ສາມີນາ ສະບາຍດີເດີ ສາມີນາ. ໂດຍ ສະບາຍດີ. ໂອ້ ມື້ນີ້ສາມີນາເພິ່ນ ມາ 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 ໂອເຄ ບາດນີ້ມາ ຂອບໃຈທາງບໍ່ຈິດຫຼາຍໆ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ສະບາຍດີ. ເອົາ ພີ່ນ້ອງເອີຍ ຕອນນີ້ກໍຖືວ່າ ໂອ້ໂທ້ ບ່າວບອດເປັນເຊຟມື້ນີ້ເນາະ. ສະບາຍດີເລື້ອຍແທ້. ອ້າວ ສະບາຍດີ ຍັງກິນເກົ່າຢູ່ກະເນາະ ໂອ້ ເອົາຢູ່ລ້າງພັງເດີ. ຂ້ອຍຄົນມັກຄວາມສະອາດ. ຖືວ່າມື້ນີ້ກະຊ່ອຍກັນ ພີ່ນ້ອງເອີຍເນາະ. ບ່າວໂອກິນເຂົ້າແລ້ວລະວະ? ຍັງ ຈະຊ່ອຍເພິ່ນຊື່ບໍ່? ຊ່ອຍເພິ່ນຊື່. ເອົາຝົນໃສ່ເລີຍບໍ່ຊະ? ບໍ່ແມ່ນເນາະ ຊີ້ນນີ້ ຂໍເບິ່ງເດ້ນີ້. ຮະ? ຊີ້ນນີ້. ໂອ້ ນີ້ຕັດເລີຍນີ້. ໂອ້ ສູດໄປຊີ້ເລີຍບໍ່ນີ້ນະ? ເອົາໄວ້ກ່ອນ. ພາກັນມາເຮັດຢູ່ນີ້ພີ່ນ້ອງ ເພາະວ່າມັນຮົ່ມແລ້ວກໍມີຕຽງ. ເຮົາບໍ່ໄດ້ຝົນຜ້າໄດ໋ ເຮົາເຊັດຂີ້ໝ້ຽງອອກໄດ້. ແລ້ວກໍລ້າງອອກເນາະ. ບໍ່ໄດ້ແມ່ນຊິມີແນວເສຍຫາຍ. ບໍ່ແທນ. ຊີ້ນງາມແທ້ນີ້. ງາມບໍ່? ຊື້ໃສນີ້? ຊື້ຢູ່ຕະຫຼາດເຊນູ. ໂອ້ ໂຕ ຄັກໆໆ ພີ່ນ້ອງເອີຍເນາະ. ໂອ້ຍ ມີແຕ່ຊີ້ນຂາ. ເອີ້ນບໍ່ແພດມາເບິ່ງ. ເອີ້ນບໍ່ແພດມາເບິ່ງແດ່ ຊື້ແບບນີ້ຊີ້ນ. ໂອ້ ເອົາ ມັນຈະບອກພໍ່ແພດລາວຊື້ບໍ່ເປັນບໍ່? ຊື້ຊີ້ນເນົ່າໄດ໋. ວ່າແລ້ວ ໂອເຄ ເວົ້າກັບບ່າວແລ້ວເນາະ. ເອົາລ້າງຊາມໄປແດ່ໂອ້. ພໍ່ແພດ ພໍ່ແພດຊື້ຊີ້ນແບບໃດວະ? ຄັກຢູ່. ຄັກກ່ຽວກັບເຮັດກະໂຫຼ. ມື້ນີ້ພໍ່ແພດເພິ່ນເວົ້າພື້ນເຈົ້ານະ. ມື້ນີ້ເພິ່ນເວົ້າພື້ນເຈົ້ານະ. ແມ່ນບໍ່? ໂອ້ ບ່າວບອດເວົ້າພື້ນເຈົ້າໄດ້ນະ. ບໍ່ໄດ້ ບໍ່ໄດ້. ຊື້ຊີ້ນເນົ່າແລ້ວວະ. ບໍ່ໄດ້. ບໍ່ ກິນເບິດແລ້ວ ກິນເບິດແລ້ວ ເພິ່ນເວົ້າວ່າຊີ້ນເນົ່າເດ້. ແມ່ນ. ລ້າງແລ້ວຜັກນະ. ເອົາໄປລ້າງ ເອົາໄປລ້າງຢູ່ພຸ້ນນະຜັກ. ເອົາຜັກເອົາໄປລ້າງຢູ່ພຸ້ນ. ເຮັດແນວໃດກິນນີ້? ກະອີງຕາມທີ່ເຮົາຈະເຮັດເດີ. ມັກຜູ້ໃດກິນດິບກະກິນ ຜູ້ໃດກິນສຸກກະກິນ. ເຮົາເຮັດສອງແບບ. ຮະ? ເອົາ ໂທບອກເລີຍ. ຕ້ອງນີ້ກ່ອນ. ແມ່ນ ແຍກກັນໄປ ໄປ ແຍກກັນໄດ້ທາງນີ້. ບໍ່ເບິດ. ຮະ? ເຈົ້າປາດແຍກໄວ້ໃຫ້ອັນນັ້ນເລີຍ. ບໍ່ປາດແລ້ວ ເອົາເປັນຕອນໂລດແລ້ວ. ເອົາເປັນຕອນເລີຍ ເອົາໄວ້ເປັນຕອນ. ນີ້ ເອົາຕອນໃດເຮີ້ຍ ຫຼືຕອນ ນີ້ ມັນຄືເປັນມິດໆບໍ່? ໃນໃສ? ໃນງາເນາະ. ໃນງາ. ໃຜຮູ້ວ່າເຕັງຍຸບໆນະ ບໍ່ແມ່ນໄດ໋ ເຕັງຍຸບມັນສົດ. ດຽວຂ້ອຍຊິໜຶ້ງກໍໄດ້. ເອົາຖົງມາເລີຍ ແບ່ງໃສ່ຖົງໄວ້ເລີຍ ໃຫ້ແມ່ປ້າເພິ່ນນະ. ມາເລີຍເດ້ ທຳດາເດີ. ດຽວໃຫ້ກັບທາງແມ່ນາໜຶ້ງກໍໄດ້. ໄປແມ່ ຊິໄປໜຶ້ງນະ. ໄປ ຊິໜຶ້ງນະ. ດັງໄຟເດີ ລ້າງນະແມ່ ອັນນີ້ ຊ່ອຍກັນ ຊ່ອຍກັນເນາະ. ລ້າງ ລ້າງແລ້ວປັ້ນ ຊ່ອຍກັນ ຈັ່ງໄດ້ກິນໄວພີ່ນ້ອງເອີຍ. ຊ່ອຍລາບບໍ່ ບໍ່ແຊນ? ຊ່ອຍລາບ ຊ່ອຍລາບ. ວ່າຊັ້ນວ່າຊີ້ໄດ້ ມືຂ້ອຍລ້າງຄັກແຮງໄດ໋. ລ້າງຄັກແລ້ວບໍ່? ມືເຈົ້ານະ ຄັກແນ່ແລ້ວບໍ່? ຢູ່ຊື່ບໍ່ແທ້. ຮະ? ຊິບໍ່ ເອົາແບບບໍ່ຕັ້ງໃຈບໍ່? ຕັ້ງໃຈໂລດ. ຕັ້ງໃຈ ຕັ້ງໃຈ. ໂອ້ຍ ພໍ່ແພດເອົາໂທລະສັບຂ້ອຍມານະ ຊິໃຫ້ບ່າວຄຳຫຼ້າໂຈມຊີ້ນນັ້ນ ແລ້ວຖ່າຍຮູບນີ້. ໂອ້ຍ ໂອ້ ອັນນີ້ເພິ່ນເອີ້ນວ່າຫຍັງນີ້? ຕາຂ່າຍມັນ. ຕາຂ່າຍບໍ່? ຕານາງບໍ່ນີ້? ຕານາງ. ມີຕານາງເນາະ. ລະວັງເດ້ມືເຈົ້ານະ. ຂ້ອຍຊິບັງໄວ້ກ່ອນ ຂ້ອຍນະ ບໍ່ໃຫ້ເຫັນນັ້ນເດ້. ກະລຳບໍ່? ບໍ່ໃຫ້ເຫັນ ນະ. ໄດ້ຕື່ມກັນໄດ້ຕິ ມັນຫຼາຍໆກວ່າເກົ່າເດ້ເນາະ ບໍ່ແຊນ. ດຽວມັນຊິຫຼາຍໆກວ່າເກົ່າບໍ່? ໝູມັກຕອນໃຫຍ່ຫຼືຕອນນ້ອຍເຮີ້ຍ? ຊ່ຳນີ້ແລ້ວ ພໍດີແລ້ວນີ້. ຮະ? ພໍດີຊ່ຳນີ້. ພໍດີບໍ່? ຫຼືມັກຊອຍທີລະຕອນແບບນີ້? ອໍ ແລ້ວດີໄດ໋ມືເຈົ້ານະ. ໂອ້ ຖະໜັດຄັກກໍດີເນາະເຈົ້າເນາະ. ຮະ? ເຈົ້າກໍເຄີຍເປັນອັນພໍ່ຄ້າຂາຍລາບຊີ້ນຈັກ? ບໍ່ວ່າ ບໍ່ ຄືຄ່ອງແທ້ນະ. ນີ້ໆໆ ສອງສາມເຊັນແລ້ວໄດ໋ນີ້ໂພດ. ຮະ? ອໍ ໂຕ ໄວດີນີ້. ມາວັດດີໄດ໋. ຢ່າມືອອກນ້ຳໄດ໋. ອ້າວ ວ່າດອກ ຊ່ຳນີ້ກໍວ່າໄວ. ຂະໜາດບໍ່ໄດ້ເບິ່ງກໍຍັງຊອຍເປັນ. ເຈັບມືບໍ່ໄຫວ. ໃຫ້ຄຳຫຼ້າ ຈະໄດ້ເປັນຄົນລ້າງນີ້. ເອົາລ້າງໄດ້ເດ້. ບອກໃຫ້ລ້າງ ບອກລົງຈຸ່ມ. ຮະ? ລ້າງແລ້ວກໍອອກລະ. ເອົາໃສ່ນ້ຳໄວ້ໃຫ້ມັນນັ້ນເດ້ ໃຫ້ມັນອີ່ມນ້ຳກ່ອນກໍໄດ້. ພໍ່ຈະເອົາໃຫ້ ເອົາ ບ່າວພອນເອົາ. ແຕ່ວ່າມາຍັງບໍ່ຄົບປານໃດມື້ນີ້ພີ່ນ້ອງເອີຍເນາະ ຂາດບ່າວວຽງ ແລ້ວກະຕູ້ສິດເນາະ. ເພິ່ນເຄີຍມາເນາະ. ເພິ່ນເຄີຍມາ ແລ້ວຫາກພໍ່ລາວຢູ່ເຊົ້ານີ້ນະ ລາວພັກຜ່ອນກ່ອນມື້ນີ້ ພາຄອບຄົວໄປ ອາດຈະໄປໄທພຸ້ນຈັກ. ໄທ. ແລ້ວແມ່ນລາວໄປໄທພຸ້ນຈັກ ຕູ້ສິດໄດ໋. ອັນນີ້ລະຂ້ອຍຂັງ ຮັງຕໍ່ນີ້. ຮັງຕໍ່. ຮັງຕໍ່ບໍ່ນີ້? ຮັງເຜິ້ງ ຮັງເຜິ້ງ. ຮັງເຜິ້ງບໍ່? ເດ້ ມັນຄືເດ້ວ່າແຊນນີ້. ໂອ້ ລ້າງຖ້ວຍແດ່ໃບໜຶ່ງ ເອົາສະອາດ ສະອາດໂລດຖ້ວຍ. ສະອາດບໍ່? ແມ່ນ. ມາ ຂ້ອຍຊິລ້າງ. ໃສ່ຕົວຊອຍຢູ່ນະ. ບໍ່ແຊນ ບໍ່ແຊນຢ້ານເຮັດວຽກບໍ່? ຈັກໜ້ອຍເດີ ຈັກໜ້ອຍຂ້ອຍຊິໄປ. ໂອເຄ ໂອເຄ. ຄຳຫຼ້າເບິ່ງແດ່ ບໍ່ໄດ້ລ້າງຖ້ວຍນະ ຄຳຫຼ້ານີ້ ເບິ່ງຄັກແລ້ວ. ໄດ້ລ້າງໃໝ່ເນາະ. ເອົາເລີຍ. ຮະ ເຂົ້າ ນ້ອງມາ. ເອີ ນ້ອງລ້າງບໍ່? ຄຳຫຼ້າເຮັດໄປແລ້ວບາດ ນ້ອງເພິ່ນມາບໍ່? ເອີ ເອີ. ບໍ່ແຊນ ໂທລະສັບເຈົ້າເຫັນມີດແລ້ວ. ເອີ. ບໍ່ເປັນຫຍັງບໍ່? ບັງໄວ້ໄດ້ໄໝ? ເອີ ມັນໄກຢູ່. ບໍ່ບອດຢ່າ ບໍ່ບອດເອົາມີດຊອຍ. ໄກກໍໄດ້. ມັນຊິເຫັນບໍ່ເຮີ້ຍນະ ປານນະ? ເຫັນ ເຫັນ. ຖ່າຍບໍ່ຢາກເຫັນ ຖ່າຍເນາະ. ເອົາ ເຫັນພໍຄ່າວໆເດ້. ເອົາ ຮູ້ເລື່ອງ ຮູ້ເລື່ອງ. ຫຼາຍຄົນວ່າຂ້ອຍຊອຍບໍ່ໄດ້ເປັນ ບັດມາເຫັນແລ້ວ. ໂອ້ຍ ຄັກແນ່ດີຫວາ. ເຮີ້ຍ ແຕງແຈ່ວ. ແນ່ນອນເນາະ ມັນມາເຫັນແລ້ວນະ. ຍັງຜົວຢູ່ ແຕງແຈ່ວທັນໄດ້. ເພາະວ່າຕອນໃຫຍ່ກໍເປັນ ຂ້ອຍນະ ຕອນນ້ອຍກໍເປັນ. ນີ້ ບ່າວບອດ. ເອີ ໄດ້ໆ ຂອບໃຈ. ຊື້ມາຢູ່ບໍ່? ຮະ? ແຈ່ວ. ແຈ່ວຫຍັງນະ? ເອົາພິກນະ. ເອີ ເນາະ ຢູ່ໃນລົດຂ້ອຍ ລືມເລີຍນີ້. ຄຳຫຼ້າມາ ມາເອົານີ້ ເອົາຂົ້ວມາ ມາເຂົ້າຂົ້ວໄວ້. ເອີ ນີ້ ຍ່າງມາເອົານີ້ ນີ້ລົດຂ້ອຍ. ອ້າວ ລົດໃຜອີກ ຢູ່ໃນລົດ ຫຼັງລົດນີ້ ລົດຄຳຫຼ້າບໍ່ນີ້? ເອີ ເອົາ ເຈົ້າຂອງລາວ ລາວນັ່ງເຝົ້າຢູ່ຈັກຕິ. ແມ່ນ ລາວຄິດຢູ່. ເຈົ້າຂອງລາວນັ່ງເຝົ້າຢູ່ວ່າລົດ ພີ້ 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 ທາງພີ້ ພີ້. ໄປ ໄປ ຂ້ອຍໄປກ່ອນເດີ. ໂອເຄ ໂອເຄ. ໜຶ່ງເຂົ້າ ອັນໜຶ່ງ ບໍ່ຈິດ ຖ້າໄປນາ ໄຂປະຕູລົດ ຢູ່ຫັ້ນແຫຼະ ນີ້ບໍ່? ປ້າ ຄຳຫຼ້າເອົາໄປສຳລອງ ຂ້ອຍອອກມາແລ້ວ ຂ້ອຍລືມນະ ຢ່າມັນແຕກ. ໂອເຄ ຂອບໃຈ. ນັ້ນແຫຼະ ນີ້ເດ້ພີ່ນ້ອງເອີຍ. ໄປ ເອົາໄປໃຫ້ພຸ້ນແຫຼະ ໄປໃຫ້ເພິ່ນ. ຮະ? ບໍ່ພໍກໍຈີ່ອີກແຫຼະ. ເຂົ້າຂົ້ວຢູ່. ເຂົ້າຂົ້ວມີບໍ່? ຂົ້ວໃໝ່. ໂອ້ ວ່າບໍ່ພໍ ເວົ້າໄດ້ກໍບໍ່ໃສ່ເບິ່ງກ່ອນກົວ. ຢູ່ໃນຫັ້ນກໍມີ ເຂົ້າເຜົາ. ເຂົ້າຂົ້ວບັກຫຼາຍໆ ວ່າບໍ່ພໍແລ້ວ ບ່າວບອດ. ພໍຢູ່ບໍ່ເຈົ້າວ່າ? ໝາກພິກນະ ມີແຕ່ຂົ້ວພິກກໍໄດ້ ບໍ່ ມີແຕ່ຕຳໝາກພິກ ຕຳໃໝ່ອີກກໍໄດ້. ອັນນີ້ນະ ບໍ່ແມ່ນນະ ມອບໜ້າທີ່ເຈົ້ານີ້ ກ້ອຍເຂົ້າຂົ້ວ. ຕຳມົວຕ້ອງເຮັດສີ່ຫຼ່ຽມ ປົກກະຕິນະ. ເອີ ຕົ້ມເຮັດຫຍັງເລົ່າ ກ້ອຍຊິນີ້. ເອົາເລີຍບໍ່? ກ້ອຍເລີຍ. ລ້າງກ່ອນຖ້ວຍນະ. ພໍ່ແພດ ພໍ່ແພດເຮັດແຈ່ວບໍ່? ເຫັນບໍ່? ເຮັດໄດ້ ບີກໍມີຫັ້ນນະ. ເຫັນແລ້ວບໍ່? ຮະ? ເຫັນບໍ່? ຊື້ຕຽມໄວ້ຢູ່. ບໍ່ໄດ້ລອຍໄດ້ຫຍັງນະວະ? ເອີ ປາຫຼາຍໂພດ. ລອຍ. ເວີຍ ເອົາໄປຊັ້ນແຫຼະ ຢ່າໄປຄິດ ພໍແລ້ວ. ເນາະ ບໍ່ບອດ. ເບິ່ງຫາ ເບິ່ງຫາ ເບິ່ງຫາ. ເຫັນບໍ່? ອັນໃດ? ບໍ່ເຜັດບໍ່? ໂອ້ຍ ລຸ້ນມານວດລຸ້ນເຂົາ. ພີ່ນ້ອງເອີຍເນາະ ພາກັນຊ່ອຍກັນ ພີ່ນ້ອງເອີຍ ຜູ້ລະເລັກຜູ້ລະໜ້ອຍເນາະ. ໄປພີ່ນ້ອງເອີຍ ໂທ້. ຕັດຈັ່ງໃດ? ຕັດຂາມັນນະ. ຕັດເຮັດຫຍັງ? ເອົາຜາເລີຍ. ຂ້ອຍຊື້ ຂ້ອຍຊື້ ຕອນຂ້ອຍຊື້ ຂ້ອຍກຳລັງເລຢູ່ເດ້. ຂ້ອຍກຳລັງເລ ເອົ້າ ຄືຜາເຫຼືອງບໍ່? ເອີ ມັນສີຂຽວນະ ແຕ່ເກົ່າ. ໄທຄືກັນໃດ. ໄທຄືກັນ ແຕ່ວ່າຄົນ ລະ ຄົນລະບໍລິສັດ ຄົນລະແບຣນ. ຕົວນັ້ນເຮົາບໍ່ໄດ້ຕົ້ມມາກ່ອນເນາະ. ເອີ. ຕ້ອງຕົ້ມໄດ້ ບໍ່ໄດ້ໄດ໋. ບໍ່ມີຕົວນີ້ບໍ່ໄດ້ໄດ໋. ບໍ່ໄດ້. ໃຫ້ເພິ່ນດັງໄຟ ດັງໄຟກ່ອນ ໃຫ້ເພິ່ນດັງໄຟເດີ. ດັງໄຟກ່ອນ. ເພິ່ນກຳລັງດັງໄຟ. ໂອ້ ຂາຕົວນີ້ມັນກະທຳບໍ່ໄດ້ເນາະ. ເອົາໃສ່ຖົງໄວ້ນີ້. ໃຊ່ນີ້ນະ. ໂອ້ ຖົງຫຼາຍຢູ່. ນີ້ ເອີ ເອົາໄປໃຫ້ແມ່ປ້າ. ເອົາບໍ່ເຄິ່ງ. ເອີ ແບ່ງ ແບ່ງ ແບ່ງ. ໃຫ້ບອກຄຳລາມາ. ເອົາບໍ່ຕົ້ມກໍຍັງບໍ່ແມ່ນຕົວນີ້. ຮະ? ກ້ອຍແຈ່ວນະ ມັນຊິບໍ່ທັນເຈົ້ານະ. ບໍ່ຄືນະ. ກ້ອຍໃສ່ດີພໍແລ້ວ ໃສ່ນ້ຳແລ້ວໃສ່ດີ. ວ່າມັນບໍ່ຄືໄດ໋ ຢ່າເຮັດ. ຮະ? ຊິບາງ. ຮະ? ກໍໃສ່ແລ້ວວະ ຜັກບົວຫອມລະມີຢູ່ບໍ່ຄຳລະ? ແບ່ງເລີຍ. ແບ່ງເລີຍແມ່ນບໍ່? ໃຫ້ຄົບຊຸດໂລດເນາະ. ແບ່ງ ແບ່ງ ບ່າວແສນຊິແບ່ງໄປປັນໃຫ້ຕູ້ເສີດບໍ່? ແມ່ນ. ນີ້ລະຄົນໃຈດີເດ້ນີ້ພີ່ນ້ອງ. ແບ່ງແລ້ວ ຂ້ອຍເຜື່ອຢູ່ ຂ້ອຍກະ ຍັງບໍ່ທັນບໍ່ບົດເດ້ນີ້. ເອົາແລ້ວ. ເອົາຊີມຊິເດ້ ເອົາຊີມຍັງເປັນໂລແຮງເດ້. ຊີມເດ້. ໃສ່ຖົງ ແຊບບໍ່? ຕົ້ມບໍ່ໄດ້ເດ້. ຊີມເລີຍ. ບໍ່ ແຊບບໍ່? ແຊບ ແຊບ. ອະລ່ອຍບໍ່? ຜັກຫຍ້າເຮົາຍັງຫຼາຍຢູ່ເດ້ ຍັງບໍ່ໄດ້ລ້າງເດ້ນີ້. ນີ້ຕຽມນ້ຳແລ້ວກໍອັນນັ້ນໃຫ້ເຂົາໃຫ້. ເຈົ້າບີບເອົາບໍ່ນະ? ໂດຍ ເອົາເດ້. ນີ້ຜັກກໍເປັນໂລເບິ່ງແດ່ນີ້ນະ. ມາຊ່ວຍ ປັນກັນຜູ້ລະ ຜູ້ລະໄດ້ໄປ. ອັນນີ້ເກືອເປັນນົວບໍ່ມີເນາະ ຂ້ອຍເອົາໄປກ່ອນເດີ ຂ້ອຍໄປຕົ້ມແລ້ວຂ້ອຍຊິໃສ່ນີ້ກ່ອນ. ຄືວ່າຖືມາຢູ່ ຜູ້ຫຼັງ ຢູ່ໃສ? ເປັນນົວຊະ. ເປັນນົວມີຢູ່ນະ ແຕ່ວ່າໃສ່ກັບຖືກຫິ້ວກະປ໋ອກມາພ້ອມບໍ່? ໃສ່ຢູ່ພຸ້ນກໍໄດ້ ໄປ. ຜັກກໍເປັນຫົວຄັກອີ່ຫຼໍເນາະເຮີ້ຍ. ກ້ອນເນາະຕູ້ເນາະ. ນີ້ເນາະ. ງາມເດ້ຕູ້. ງາມບໍ່? ເຈົ້າກິນເບິດຢູ່ບໍ່? ບໍ່ເບິດເລີຍ. ອອກຖົ່ວນຳ. ເພິ່ນກຳລັງພັນກະປຸ້ນ. ລ້າງຖ້ວຍມາໃຫ້ຂ້ອຍໃບໜຶ່ງ ເຮັດຫຍັງ? ແບ່ງ ຕ້ອງແບ່ງເບິດ. ແມ່ນເອົາໄປໝົດແລ້ວ. ແບ່ງເບິດທຸກຢ່າງເລີຍພີ່ນ້ອງເອີຍເນາະ. ພໍ່ແມ່ເອົາໄປໝົດ. ວ່າແລ້ວເອົາໄປເບິດຄູ່ໃບ. ເອົາໄປໝົດແລ້ວ ຖ້ວຍເຫຼືອໃບດຽວນັ້ນ. ໝາກຖົ່ວນຳ. ໂອ້ຍ ບໍ່ມີ ວ່າເອົາຢູ່ຄົນສອງໃບ ພໍ່ແມ່ເອົາໄປສອງ. ໝາກຖົ່ວນຳ. ຄົບແລ້ວ ນີ້ຜັກນີ້ບັດ ຕ້ອງແບ່ງເບິດນີ້ ຕົວນີ້ໃບມາໜຶ່ງໂດດ ຜັກຫອມ ຫອມເປ. ເພິ່ນກິນບໍ່ໄດ້. ຮະ? ລູກເພິ່ນກິນບໍ່ໄດ້. ບໍ່ເອົາ ບໍ່ເອົາ. ຊີ້ໄດ້ຈ້ະ. ບໍ່ໄດ້. ໄດ້ ໄດ້ ໄປໃຫ້ ເອົາ ເພິ່ນບໍ່ໃຊ້ດອກ. ເອົາ ບາງເທື່ອມັນຫຼົ່ນໃສ່ກັນໄດ້. ບໍ່ໄດ້ເນາະ. ເອົາ ໃສ່ຖົງໄມ້ເອົາ. ເຈົ້າກິນ ໃຜ ມີໃຜກິນເບິ່ງແດ່ໝາກອັນນີ້ນະ ອະລ່ອຍບໍ່? ໝາກໃນກ່ອງບໍ່? ໝາກລຳໄຍ. ເບົາຫຼີກິນໄອ. ຫວານ. ເຈົ້າຫັ້ນໃຫ້ ກິນຫຍັງນະ ເບົາຫຼີກິນໄອ. ເຈົ້າເປັນໄອໃຫ້ໝູ່ກິນບັດນີ້. ເພາະວ່າເພິ່ນເປັນໄອ ເພິ່ນຢາກໃຫ້ໝູ່ກິນນະ ໝາກລຳໄຍ. ອັນນີ້ຄືເອີ້ນໝາກຫຍັງ? ລອງກອງ ລອງກອງ. ໝາກລອງກອງ. ເຈົ້າເຮົາໝາກລອງກອງຜູ້ເຈົ້ານະ. ເອີຍ ຄຳດາ. ໂອ້ຍ ຢູ່ງານສວນໄປກິນເລື້ອຍໆ. ແຊບຫຼາຍເຮີ້ຍ. ຄັກແທ້ບໍ່ ວ່າບອດບໍ່? ຄັກແທ້ບໍ່ ເຈົ້າເຮັດບໍ່? ພີ່ນ້ອງເອີຍ ບອກຄຳລາໄດ້ຊັ້ນ. ໃຫ້ໄປໄດ້ຊື້ນ້ຳແຂງມາກິນນ້ຳເຢັນເດ້ ບໍ່ແຊບເດ້. ໄປເອົາເນາະ ໄປເອົາ. ໃຊ່ ຂ້ອຍ ບ້ານກໍມີ. ມີຢູ່ດອກ ຫາກລົດຢູ່ລົດນະ. ເພາະວ່ານ້ຳແຂງກະຂ້ອຍກໍບໍ່ໄດ້ນັ້ນປານໃດ ກິນນ້ຳທຳມະດາກໍໄດ້ນະ. ຂ້ອຍວ່າບໍ່ຄ່ອຍໄດ້ກິນນ້ຳເຢັນ. ເຮັດນະ ຈອກກາແຟຂ້ອຍນະ ມັນມີນ້ຳແຂງຢູ່ເດ້. ມັນກິນກາແຟອອກແລ້ວກໍເອົານ້ຳໃສ່ນະ. ບໍ່ຈ່ອຍໄດ້ລູກ. ຮະ ບໍ່ ກາແຟມັນບໍ່ໄດ້ໃດ ມີແຕ່ນ້ຳແຂງຊື່ໆໄດ໋. ໄປເອົາໄໝ? ເພາະວ່າເຈົ້າບໍ່ລັງກຽດກະ ລັງຂອບຄຸນ. ຢ້ານວ່າເນາະ ຈອກກາແຟມັນມີນ້ຳແຂງຢູ່ຫັ້ນ. ຮະ? ໄປຂາຍແລ້ວຈັກໜ້ອຍວ່າເງິນເສຍໄດ໋. ບໍ່ ບໍ່ມີຫຍັງດອກ. 250 ລ້ານ. ເງິນໄວ້ໃຊ້ຊື້ເຂົ້າຕົ້ມຂະໜົມຊື້ວ່ານັ້ນນະ 250 ລ້ານນະ. ໂດຍ. ຍັງບໍ່ ບ່າວໂອ ເກືອບເປື່ອຍບໍ່? ໄດ້ຢູ່ຊ່ຳນັ້ນກະພໍໄດ້ແກ້ໄປຢູ່ດອກ ສຳລັບເຈົ້າກິນນ້ຳເຢັນນະ. ເປັນໄອເປັນ ມາຊິເອົາມືອັດໄວ້ບໍ່ຊະ? ບໍ່ ມັນອອກໄດ້. ເປັນໄອເປັນປອດນີ້ແນວໃດ ເຈົ້າກໍກິນກາແຟນະ ມັນແພ້. ເຈົ້ານະເປັນໄອແຮງກິນນ້ຳເຢັນ. ມັນແຊບເດ້. ວ່າມັນຜິດໄອ ໂອ້ຍ ມັນຜິດໄອເນາະ ວ່າບໍ່ເນາະ. ແມ່ນເດ້ ເບົາຫຼີເອີຍ. ມີຊອນໄມ້ເສັ້ນ. ບັດບອກໝູ່ໃຫ້ໝູ່ກິນນັ້ນ ໝາກໝອກໝາກໄມ້ນະ ເພິ່ນກິນນ້ຳເຢັນນະ ຢ່າແມ່ ເຈົ້າບໍ່ໄດ້ກິນນ້ຳເຢັນນະ. ມັນລຶ້ງເດ້. ຮະ? ບໍ່ ບໍ່ຈະຢາກຄືກັນແຫຼະ. ບໍ່ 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 ພໍ່ແພດມານະ. ອັນນັ້ນກຳລັງພາກັນໜຶ້ງເຂົ້າພີ່ນ້ອງເອີຍເນາະ. ມື້ນີ້ກໍຖືວ່າເປັນມື້ທີ່ ມື້ສັນວັນດີພີ່ນ້ອງເອີຍເນາະ. ດາດ ໃຫ້ພໍ່ແພດດາດ. ອັນນີ້ແຫຼະຊິໃຫ້ເມຍວ່າຈິດດາດ ໂຕນີ້ ໂຕນັ້ນເຮົາລາບຊ່ຳນັ້ນພໍ. ໂຕນັ້ນລະວ່າໃຫ້ພໍ່ແພດດາດ. ອັນນີ້ເດ້ ອັນນີ້ໄວ້ໃຫ້ເຮັດແຫ້ງໃຫ້ໝໍນ້ອຍບໍ່? ບໍ່ແລ້ວ ຍັງບໍ່ທັນວ່າເຮົາ ບໍ່ໃຫ້ກິນບໍ່ໝໍນ້ອຍນະ? ບໍ່ ໃຫ້ກິນຢູ່ ແຕ່ວ່າເຮົາຊອຍອັນນັ້ນກ່ອນເວົ້າ. ໂອ້ຍ ລາວກິນນຳຄືຜູ້ໃຫຍ່ໄດ້ໃດ. ແມ່ນ ຖ້າໝົດຫຼາຍ ແມ່ນລາວກິນໄປໃດກໍໄດ້ແລ້ວ ແຕ່ເຮົາກໍຊຸບໃສ່ຕ່າງຫາກກໍໄດ້. ຄືລູກເຮົາເນາະ. ລູກເຮົາບໍ່ໄດ້ ບໍ່ໄດ້. ລູກເຮົາບໍ່ທົນປານໃດ. ອັນນີ້ກໍວ່າຊັ້ນວ່າຊີ້ໄດ້ບໍ່ແສນໄດ້ໂຕນີ້ນະ. ຊອຍໄວ້ໃຫ້ພໍ່ແພດດາດ. ບໍ່ ໂຕນີ້ນະ. ເອີ ພໍ່ແພດດາດຢູ່ແລ້ວ ດາດດິບມັນໄດ້. ໄປຊະ ຂ້ອຍຊິຈົບຄລິບກ່ອນເດີ. ອ້າວ ໄປສາຍ ຊອຍຍັງບໍ່ທັນແລ້ວກໍໄດ້. ຮະ ບໍ່ ຖ້າຕິດຕາມໃນຄລິບຕໍ່ໄປອີກ. ຄລິບກິນນະນະ ເພາະມັນກໍຍາວໆໄດ້ພີ່ນ້ອງເນາະ. ເພິ່ນກໍໄດ້ເຫັນບັນຍາກາດແບບເຮົາເຮັດເຮົາຫຍັງແລ້ວຫັ້ນນະ ກໍຊິຈົບ. ໂດຍ ຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນພ້ອມເນາະ. ບໍ່ແສນເປັນຄົນຊື້ມາ ແຕ່ວ່າເງິນເພິ່ນ ພີ່ນ້ອງເອີຍ. ກິນນຳກັນເຮົາກໍໄດ້. ລາວວ່າຊິຊື້ມາແລ້ວມາລາບລະຂາຍ. ບໍ່ ຫຼືວ່າໃສ່ຂ້ອຍຈັ່ງຊັ້ນບໍ່ຊະ? ບໍ່ແລ້ວ. ຂ້ອຍຕົກໃຈຢູ່ ເຫັນເພິ່ນເອົາລົງມານຳອິດ ເຫັນຫິ້ວມາ ເອົ້າ ຄືເຮົາເວົ້າມື້ນັ້ນເດ້ ທີ່ວ່າຊື້ມາແລ້ວເກັບເງິນກັນຫັ້ນເດ້ ເຮົາວ່າໂຍກຂ້ອຍ ອໍ ຂ້ອຍວ່າບໍ່ກິນ ຂ້ອຍວ່າເງິນຂ້ອຍບໍ່ຫຼາຍ. ເຮັດແຫ້ງໂລດບໍ່ ເຮັດແຫ້ງໂລດເນາະ. ມື້ຂ້ອຍຢາກຂ້ອຍຈັ່ງຊິກິນນຳວ່າ ຕົກໃຈເດ້. ແລ້ວຄັນວ່າແບບນີ້ ເຄື່ອງໃນມັນນະ ປາຫຶງ ບໍ່ຢາກປານໃດກິນ ແທ້ຈິງກໍຢາກຢູ່. ຄັນໃຫ້ເພິ່ນ ຈັ່ງນັ້ນເຮົາກໍເຮັດແລ້ວ ເຮົາກໍຈັ່ງ ມີເບີໂທເພິ່ນບໍ່? ໂທບອກໃຫ້ເພິ່ນມາເອົາກໍໄດ້. ບໍ່ມີແລ້ວ. ໃຫ້ປ້າ ຢູ່ນຳເບົາ ຫຼືວ່າໂທຫາເຈົ້າຢູ່. ໂທຫາຢູ່ ຂ້ອຍກໍລືມແຫຼະ. ເອົາກິນບໍ່ນ້ຳນີ້? ຢາກຢູ່ໃດ໋. ໄປຊະພີ່ນ້ອງ ດຽວທາງບໍ່ແສນຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນເນາະ. ຕິດຕາມໃນຄລິບຕໍ່ໄປພີ່ນ້ອງ ວ່າເຮົານັ່ງຊຸມກັນຜູ້ໃດພີ່ນ້ອງເອີຍ. ໃຫ້ວ່າຄຳຫຼ້າ ໃຫ້ຈັກບາດແດ່ຄຳຫຼ້າ ໃຫ້ເບິ່ງແດ່ ໂຊຈັກບາດແດ່. ບໍ່ໄດ້ມີແກ້ວກໍໃຫ້ໂຊບໍ່? ຮະ? ມີແກ້ວກໍໃຫ້ໂຊບໍ່? ເປັນໄງລົດຊາດນະ? ເປັນຈັ່ງໃດ? ທຳມະດາ. ເວົ້າວ່າແຊບໂລດນາ. ໂອ້ຍ ແຊບວ່າແຊບ ເນາະ. ເອີຍ ໃຫ້ໄດ້ ໃຊ່ ໃຫ້ເຈົ້າມີໜ້າລາວດາດ ພີ່ນ້ອງເອີຍ. ສະບາຍດີ. ເອົາ ຂອບຄຸນຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນນຳເວົ້າເນາະ. ໂດຍ ໂດຍ. ຂໍໃຫ້ຢູ່ດີມີແຮງ. ໃສ່ຢູ່ນີ້ ນອນຫຼັບເຈົ້າໄດ້ເງິນໝື່ນ ນອນຕື່ນເຈົ້າໄດ້ເງິນແສນ. ໃຫ້ເອົາໜວດແລ້ວຄັກແທ້ນະ. ເຮົາຈະໄດ້ກິນເລື້ອຍໆເດ້. ໄປພີ່ນ້ອງເອີຍເນາະ ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເດີເນາະ. ຂອບບຸນຂອບຄຸນທາງພີ່ລັກຫຼາຍໆ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເນາະ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີເນາະ. ສຳລັບມື້ນີ້ລຳລາໄປກ່ອນແລ້ວ. ສະບາຍດີ.